ເບິ່ງແຫວນນຳແດ່. ໃຫ້ເລັບລະອຽດ ມັນໄດ້ຂໍ້. ສັງເກດມືຊ່າງ ສັງເກດມືຊ່າງ ສັງເກດມືຊ່າງ. ຕັດຫຼາຍຫົວຍັງສັ່ນຢູ່ ມັນເປັນຈັ່ງໃດນໍ ມືນີ້ເນາະ. ໃຫ້ມັນລະດັບມັນເດີ. ວ່າມັນກ້ຽງລະບໍ່ ໃຫ້ມັນກ້ຽງຄືກັນ. ໂອ້ ຕ່ຳກັນຍັງເຂົ້າຢູ່. ໄຖໃຫ້ມັນກ້ຽງໝົດແລ້ວ ບໍ່ໃຫ້ມັນດ່າງມັນດຳນະເວີຍ. ຕັດ ເຮັດໃຫ້ມັນລະອຽດ. ໂອເຄ ຢ່າໃຫ້ມັນວ້ຳເຂົ້າແຮງຫຼາຍເທິງໆ ມັນຊິວ້ຳ ແຕ່ວ່າບໍ່ເປັນຫຍັງ ເພາະວ່າເຮົາຊິຕັດລົງອີກໜ້ອຍໜຶ່ງ. ຕັດພຽງລົງ ເລັບມັນກ້ຽງກ່ອນ. ຂ້າງນັ້ນຄືກັນ ໃຫ້ມັນລະອຽດ. ເບິ່ງດີໆ ເບິ່ງຄວາມສຸກ. ໃຫ້ມັນໄດ້ສາກໄດ້ຫຼ່ຽມນະ. ກໍຄື ເບິ່ງແວ່ນນຳຕິ ວ່າມັນຄືກັນຢູ່ບໍ່. ນີ້ເລັບຂອບມັນນີ້ກ່ອນນີ້. ໄຖຂຶ້ນ. ອ່ອນໝົດແລ້ວເດີ. ມັນດຳໆ. ມັນຍັງອອກ ມັນກໍອອກ ມັນຂາວ ມັນຂາວສ່ຳໝູ່ມັນຫັ້ນແຫຼະ. ຖ້າມັນເກີດຂຶ້ນໄປຫຼາຍ ຂອບໝູ່ມັນ ໄຖແຕ່ພີ້ຂຶ້ນໄປໂລດ ມັນລະອຽດໄປໂລດ. ຮ້ອນບໍ່? ຮ້ອນກໍບໍ່ຕ້ອງເອົາເອິກມັນແຕະຫຼາຍ.